ເອົາ ພີ່ນ້ອງເອີຍ ເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ບ້ານຂອງເອື້ອຍບຸນມີເນາະ ເຊິ່ງມາກໍຖືວ່າບ້ານເພິ່ນກຳລັງຈະແອ້ມແລ້ວເນາະພີ່ນ້ອງ. ປາດໂທ້ ກໍຖືວ່າສວຍງາມເລີຍທີດຽວເນາະ ບ້ານຂອງເພິ່ນ ຂະໜາດເຮືອນ 4 ຄູນ 4 ນີ້ແຫຼະເນາະພີ່ນ້ອງ. ເຊິ່ງມື້ນີ້ກໍທາງບ່າວຫຼ້າເພິ່ນກໍໄດ້ສັ່ງໄມ້ແປ້ນມາເພີ່ມເນາະ ໄມ້ແປ້ນຝາບໍ່ພໍເນາະພີ່ນ້ອງ. ສະບາຍດີເອື້ອຍບຸນມີ. ສະບາຍດີ. ໄມ້ເພິ່ນມາສົ່ງບາງຢ່າງນີ້ບໍ່? ໂດຍ. ແປ້ນບໍ່ພໍເນາະ. ໂດຍ. ທາງຊ່າງເພິ່ນຢຸດໄດ້ຈັກມື້ແລ້ວ? ສອງສາມມື້. ສາມມື້ ຖ້າແປ້ນມີກໍໜ້າຈະສຳເລັດແລ້ວເນາະ. ໂດຍ. ສັງກະສີກໍຕຽມພ້ອມແລ້ວ. ເປັນຈັ່ງໃດ ໄປໃສແຕ່ລະມື້ແຕ່ລະວັນ? ບໍ່ໄດ້ໄປ ໄປຫາໜໍ່ໄມ້ແມ່ ນີ້ແຫຼະ. ອໍ ຫາຢູ່ຫາກິນ. ຫາຢູ່ຫາກິນເນາະ. ໂດຍ. ມື້ຄືນນີ້ຝົນຕົກແຮງບໍ່? ບໍ່ໄດ້ແຮງ. ມີແຕ່ລົມກັບຟ້າເຫຼື້ອມເນາະ. ໂດຍ. ອ່ະ ພາ FC ເລາະເບິ່ງເຮືອນຊານເຈົ້າແດ່. ເປັນແນວໃດນ້ຳບາດານບາດີນ ໃຊ້ງານໄດ້ດີຢູ່ບໍ່? ດີແລ້ວ. ເບົາຢູ່ບໍ່ລະ? ລອງສູບໃຫ້ເບິ່ງດູຫາ. ຖ້າປ່ຽນເຈົ້າໃໝ່ ຫຼືວ່າອີ່ຫຍັງ ກໍຄືຈັ່ງວ່າເບົາຂຶ້ນບໍ່ ຫຼືຈັ່ງໃດ? ອໍ ນີ້ ຜູ້ໃດແນະນຳເຈົ້າໃຫ້ເອົາອັນນີ້ໃສ່? ເຂົາໃສ່ໃຫ້. ດີແລ້ວມັນບໍ່ຫັກເນາະ. ໂດຍ. ຕ້ອງໃສ່ແບບນີ້. ໂອ້ ທໍ່ຢ່າງດີແລ້ວບໍ່ ເພິ່ນໃສ່ໃຫ້ນີ້? ໂດຍ. ສ່ວນຫຼາຍທໍ່ບໍ່ຄ່ອຍດີແລ້ວມັກຫັກຕະຫຼອດນະພີ່ນ້ອງ. ຖ້າໄດ້ທໍ່ແບບໜາໆນະນະ ທໍ່ກາເສືອ ຢູ່ຝັ່ງລາວເຂົານິຍົມກາເສືອນະນະ ມັນຈະໜາປຶກເລີຍນີ້ ແລ້ວກໍຈະໃຫຍ່ໜາ. ອັນນີ້ຍັງບາງຢູ່. ສະບາຍບໍ່ບັດນີ້ມີນ້ຳແລ້ວ? ສະບາຍແລ້ວ. ອາບນ້ຳນີ້ບໍ່ແຕ່ລະມື້? ໂດຍ. ຈັກຫຼັງຄາມາໃສ່ນຳ? ສາມຫຼັງຄາ ຫຼັງຄານີ້ ຫຼັງຄານີ້ ຫຼັງຄານັ້ນ. ສາມຫຼັງຄາ. ໂດຍ. ກໍໄດ້ແບ່ງກັນໃຊ້ເດ້ເນາະ. ແຕ່ກ່ອນ ໂດຍ ຍາຍໄທເພິ່ນມີກະໃຊ້ເບິດກຸ່ມນີ້ ບັດນີ້ກະຍາຍເຂົາຄົນອື່ນໃຊ້ນັ້ນ ຍາຍໄທກະຢູ່ຫັ້ນ. ໂດຍ. ກະປັນກັນໃຊ້ ຕ່າງຄົນຕ່າງບໍ່ມີນ້ຳເນາະ. ໂດຍ. ເສຍຫຍ້າຊິປູກຜັກບໍ່ ຫຼືເຮັດຮົ້ວນີ້? ຊິປູກຜັກນັ້ນແຫຼ້ວ. ປູກຜັກ ຍາມຝົນບໍ່ຮູ້ວ່າຊິເປັນຫຼືບໍ່ເນາະ ຫຼືວ່າປູກພວກໝາກພົງເຜັດໄວ້ບໍ່? ໂດຍ. ໂອ້ ເພິ່ນແອ້ມສຸດເລີຍເນາະພີ່ນ້ອງ ແບບກັນຝົນເລີຍເພິ່ນເຮັດ. ແປ້ນບໍ່ພໍຍັງໂຊນນີ້ເນາະ. ອັນນັ້ນເປັນປ່ອງຢ້ຽມບໍ່ເພິ່ນວ່າ? ໂດຍ. ເປັນປ່ອງຢ້ຽມ ອັນນີ້ກໍຂັງໄວ້ເນາະ. ໂດຍ. ເປັນໄງ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ຕົ້ມຜັກ. ຜັກຫຍັງອັນນັ້ນ? ຜັກບົ້ງນະ. ລວກຜັກບົ້ງຈ້ຳແຈ່ວກໍແຊບຢູ່ໄດ໋ລະ. ໂດຍ. ເນາະ ພີ່ນ້ອງ ໝູ່ບ້ານເພິ່ນ ຖ້າແມ່ນຍາມໄຮ່ຍາມນານີ້ ເພິ່ນກໍຈະບໍ່ໄດ້ຢູ່ບ້ານເດ້ເນາະ ຊາວບ້ານທີ່ນີ້. ໂດຍ. ຈະງຽບເດ້ພີ່ນ້ອງ. ຫາກມີຢູ່ດອກຄົນມາຢູ່ ແຕ່ກະຖ້າຜູ້ໃດນາໃກ້ມານອນເຮືອນ ຖ້າຜູ້ໃດນອນນາໄກກໍບໍ່ໄດ້ນອນເນາະ. ໂດຍ. ໃນຄຸ້ມນີ້ນະ ໃນບ້ານນີ້ນະ ໃຜແດ່ຍັງນອນເຮືອນ ຖ້າເປັນຍາມດຳນາ? ເຮືອນໂຕນີ້ກໍອອກດຳ ເຮືອນໂຕນີ້ກໍອອກ ສາມເຮືອນນີ້ກໍອອກ. ອໍ. ໂອ້ຍ ເຮືອນໂຕນັ້ນບໍ່ໄດ້ອອກ. ໂຕນັ້ນແນມເຫັນນຳບໍ່? ເອີ. ເອີ ຄືຈະງຽບເບິດແລ້ວເນາະ. ເອີ. ຫຼືວ່າຕອນແລງແລ້ວເພິ່ນຍ່າງມານອນເຮືອນບໍ່? ບໍ່. ຈົນແລ້ວເຂົ້າແລ້ວນ້ຳພຸ້ນ. ໂດຍ. ຍາມນີ້ຍັງບໍ່ທັນມີວຽກງານເດ້ພີ່ນ້ອງ ກະເພິ່ນຢູ່ບ້ານໄປກ່ອນ. ອາກາດຕອນນີ້ຮະ ຕອນທີ່ບ່າວພອນຢືນຢູ່ນີ້ຮະ ອາກາດອົບເອົ້າ ບໍ່ແດດແຕ່ອົບເອົ້າ ຄ້າຍໆຝົນຊິຕົກ. ໄມ້ແປ້ນມາແລ້ວກະທາງຊ່າງມື້ອື່ນເພິ່ນກໍຊິເລີ່ມ ຫຼືວ່າເພິ່ນຊິເລີ່ມຕອນແລງນີ້ກໍບໍ່ຮູ້ເນາະ. ໂດຍ. ແອ້ມໆໆຂຶ້ນແລ້ວກະຂຶ້ນຢູ່ໄດ້. ຖ້າແມ່ນວ່າອັນສອງແມ່ລູກສະຕິບໍ່ດີໄດ້ຊ່ຳນີ້ນີ້ ໂອເຄເລີຍພີ່ນ້ອງ. ລູກໆພາກັນຢູ່ເບິດທຸກຄົນບໍ່? ສະບາຍດີນ້ອງຫຼ້າ. ສະບາຍດີ ຫອມເອີຍ ສະບາຍດີແມ່. ນ້ຳກະຕັກເຕັມຄຸໄວ້ບໍ່? ສະບາຍເນາະມື້ນີ້ເອື້ອຍ. ຜົວຂອງເຈົ້າຄືຊິເສຍດາຍເຈົ້າເນາະ. ໂດຍ. ເສຍດາຍບໍ່ ຫຼືວ່າເພິ່ນໄດ້ຍິນຂ່າວ? ບໍ່ຢາກແລ້ວ. ບໍ່ຮູ້ ບໍ່ຕິດຕໍ່ກັນເລີຍ? ບໍ່. ຢ້ານວ່າແບບວ່າໄດ້ຍິນຂ່າວວ່າເຈົ້າຊິມີເຮືອນໃໝ່ນັ້ນນີ້ ຢາກກັບມາຫາເຈົ້າ. ບໍ່ຢາກແລ້ວ ບໍ່ໄດ້ຮູ້. ກັບມາກໍບໍ່ເອົາແລ້ວບໍ່ເອື້ອຍ? ບໍ່. ປະລະປະເລີຍເນາະ. ໂດຍ. ເຈົ້າເບື່ອເພິ່ນແຮງອີ່ຫຼີບໍ່ ກ່ຽວກັບຜົວເຈົ້ານີ້? ບໍ່ໄດ້ເບື່ອ ແຕ່ມັນກໍບໍ່ຄິດຢາກໄດ້ຜົວນີ້ ບໍ່ຈັກແລ້ວ. ເຈົ້າເລີກລາກັບເພິ່ນຈັກເດືອນແລ້ວ? 2 ປີ. 2 ປີແລ້ວ? ຂ້ອຍຄິດວ່າເຮົາກໍເລີກນີ້ ບໍ່ແມ່ນບໍ່? ຮະ? ບໍ່ແມ່ນນະ 2 ເດືອນເຈົ້າເວົ້ານະ. ບໍ່ 2 ປີ. 2 ປີ. ຕະກີ້ເຈົ້າໄປຢູ່ໃສຊະ? ຫາໃນເຮືອນ. ແມ່ນບໍ່? ເລີກກັບຜົວ 2 ປີແລ້ວມາຢູ່ເຮືອນອ້າຍນີ້? ໂດຍ. ໂອ້ ແລ້ວກໍລົງກາງ. ຂ້ອຍຄິດວ່າເຮົາກໍມານີ້ ບໍ່ແມ່ນເນາະ. ສະແດງວ່າຢູ່ເຮືອນອ້າຍຫຼັງນີ້ນະ ຢູ່ຕັ້ງແຕ່ເລີກກັບຜົວພຸ້ນ. ໂອ້ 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 ເລີຍພໍດີວ່າລູກເພິ່ນຫຼາຍຄົນກໍເລີຍຍ້າຍລົງມາຢູ່ນີ້. ຊັ້ນບໍ່? ມື້ງານດອງເຈົ້າກໍຊ່ອຍງານນັ້ນແຫຼະເນາະ. ໂດຍ. ໂອ້ ເຈົ້າກໍຍັງຢູ່ເຮືອນເພິ່ນຢູ່. ໂດຍ. ຂ້ອຍກໍມາໄດ້ມື້ງານດອງນະ ຂ້ອຍມາຫາແມ່ເຖົ້າໄທ. ໂດຍ. ແຕ່ພໍດີເຈີອັນທັງລູກສາວອ້າຍເຈົ້ານະແຕ່ງງານເນາະ. ໂດຍ. ຜູ້ສາວອາຍຸ 14-15 ປີຫັ້ນເດ້ພີ່ນ້ອງ. ໂດຍ. ນັ້ນແຫຼະ. ອາກາດຮ້ອນພີ່ນ້ອງເອີຍ ຕອນນີ້ຮະ ຮ້ອນອົບເອົ້າ. ເປັນໃດເຂດບ້ານເຈົ້າ ເຫັດຫອນຍັງບໍ່ທັນອອກ? ອອກ ກະມັນໄກນະ ເຮົານະ ມັນໄກ. ອັນນັ້ນບໍ່ ອ້າຍນະ? ໂດຍ. ອ້າຍກັບພີ່ນາງເນາະ. ໂດຍ. ອ້າຍແທ້ໆບໍ່ນີ້? ອ້າຍແທ້ໆ. ຢ້ານກະຫົວກັນອອກ. ອ້າຍແທ້ໆ ໃຊ້ນ້ຳນຳກັນນັ້ນແຫຼະເນາະ. ໂດຍ. ດີແຫຼະ ລາວເຮືອນລາວກໍບໍ່ໄດ້ໄກປານໃດພີ່ນ້ອງ. ໂດຍ. ລາວກໍກຳລັງເກັບໄມ້ເຮັດຢູ່ ທັງອ້າຍບຸນມີ ອ້າຍເອື້ອຍບຸນມີກໍໄດ້. ລູກສາວເພິ່ນເຮົາກໍແຕ່ງດອງເມື່ອຊ່ວງ 2 ເດືອນທີ່ຜ່ານມາເດ້ພີ່ນ້ອງ. ໂດຍ. ລູກສາວເພິ່ນເອົາຜົວບ້ານໃດເກາະ? ບ້ານສັງກູພຸ້ນ. ເມືອງຊົນເຮົານີ້? ບໍ່ ເມືອງທ່າວັງທອງ. ຄ່າດອງເທົ່າໃດເກາະນະ? 15 ລ້ານບໍ? 10 ລ້ານ. ງົວຈັກໂຕ? ບໍ່ມີ. 10 ລ້ານ. ງົວກໍບໍ່ມີ ສັງກໍບໍ່ມີ ທໍ່ກິນນັ້ນແຫຼະງົວ. ທໍ່ກິນມື້ນັ້ນບໍ? ເອີ. ມື້ນັ້ນບ່າວພອນມານະ ມາໃນຊ່ວງເຂົາກຳລັງຕຽມງານ. ໂດຍ. ກຳລັງຄົວປາ ຜັກປາ ອຶກທຶກຢູ່. ຈຸຕະເອຍໂລ ຕະ ໂກ. ຕະກູນີ້ຄືນັ່ງລົງ ຄຸຍເດີຄືອາບນ້ຳ ປະເລະເປາະນີ້ໄປໃສ ເດີງວຍນ້ຳໃຊ້ ນ້ຳກິນ ນ້ຳກິນ ເດີໃຊ້ນ້ຳໃຊ້ ໂດຍ ຕາເບະ ຕາເບະນີ້ຄືນອນ ໂດຍ ຕາເບີນເຍົາ ຫົວຫຍັງເອື້ອຍບຸນມີ? ຮະ ບໍ່ເຄີຍຫົວຈະເວົ້າ ຕາເບີນເຍົາບໍ່ມີໝູ່ຫຼິ້ນ ບໍ່ມີໝູ່ຫຼິ້ນ ອາເກີຍເດ້ຊະ ບໍ່ ອາເກີຍແປວ່າຫຍັງ? ເຈັບ ອາເກີຍ ຈັກເວົ້າໄດ້ຍິນເພິ່ນເວົ້າຫຼາຍ ເຈັບບໍ່ອາເກີຍນີ້? ເຈັບ ຕາເບີນຈາ ບໍ່ໄດ້ກິນ ຈາໂດ ຈາ ຈາເດີ ເອີ້ນເຂົ້າ ກິນເດີ ກິນເຂົ້າເດີບໍ່? ເອີ້ນເຂົ້າ ບ່າວພອນກໍຢາກຮູ້ພາສາເພິ່ນ ເກັບທີລະໜ້ອຍ ທີລະໜ້ອຍເດີພີ່ນ້ອງເອີຍ ເກັບທີລະໜ້ອຍ ທີລະໜ້ອຍ ເລີ່ມຮູ້ຫຼາຍເຕີບແລ້ວໃດ໋ ຮູ້ຫຼາຍເຕີບ ປະເລະເປາະ ກັບອີ່ຫຍັງອີກ ປາຈິວເດ້ຊະ ກັບບ້ານ ເຈົ້າ ເຈົ້າຫັ້ນ ເຈົ້າ ເຈົ້າຫາກັບ ຂ້ອຍຊິເມືອບ້ານເດ້ ຈະເວົ້າແນວໃດຊະ? ແມ່ນແລ້ວ ບໍ່ ຂ້ອຍຊິເມືອບ້ານນີ້ ເວົ້າແນວໃດພາສາເຈົ້າ? ເຈົ້າປະວີເຮ ຂ້ອຍຊິເມືອບ້ານ ເວົ້າຊ້າໆດູ ພາສາບ້ານເຈົ້າ ເຈົ້າປະວີລະເກົ້າ ຮະ? ເຈົ້າປະວີລະເກົ້າ ເຈົ້າປະວີລະເກົ້າ ເວົ້າຊ້າໆດູ ເວົ້າແຕ່ລະຄຳຫັ້ນນະ ເຈົ້າ ເຈົ້າ ແລ້ວຫຍັງອີກ? ປະວີລເກົ້າ ເຈົ້າປະວີເກວ ເວົ້າຍາກເນາະ ສ່ຳຮຽນພາສາອັງກິດພຸ້ນເດ້ນີ້ ຕຣວຍ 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 ໄກ່ບໍ? ໄກ່ ຕຣວຍປືດ ຕຣວຍແກລດ ແປວ່າໄກ່ນ້ອຍໄກ່ໃຫຍ່ບໍ? ອໍ ໄກ່ນ້ອຍໄກ່ໃຫຍ່ ອາລິ ອາລິແກດ ອາລິປືດ ອາຈໍແກດ ອາຈໍປືດ ຕະເລຍແປດ ຕະເລຍແກດ ຕະເລຍປືດ ຄຳວ່າແກດປືດ ປືດ ປືດນີ້ຄືໃຫຍ່ເນາະ ປືດນັ້ນໃຫຍ່ ແກດນັ້ນນ້ອຍ ແກດນັ້ນນ້ອຍ ເລີ່ມຮູ້ຫຼາຍແລ້ວເດ້ ອາລິນີ້ໝູ ຕະແກງ ຕະເລຍ ຕະເລຍນີ້ຄວາຍ ຕະແກງນີ້ງົວ ໂດຍ ໝານີ້ອາຈໍ ຕະເດຍເປັດ ຕະຢາເປັດ ຕຣວຍໄກ່ ຕຣວຍໄກ່ ລູກໆເພິ່ນຫົວຂວັນເລີຍເນາະ ເພິ່ນກໍຊິແປກໆແຫຼະເນາະ ຄົນບໍ່ເຄີຍເວົ້າເດ້ ຂ້ອຍຮັກເຈົ້າເດີ ຊະ ວ່າຈັ່ງໃດຊະ? ເກົາມັກໄມ ຮະ? ເກົາມັກໄມນະເອີຍ ອໍ ຂ້ອຍຊິອອກເມືອນາ ເກົາອີຫຼອກປະເນຍ ຮະ? ເກົາອີຫຼອກປະເນຍ ເກົາອີຫຼອກປະເນຍ ຂ້ອຍຊິໄປຫາຄວາຍ ໄປເຢາະຕະເຣຍ ຂ້ອຍຊິໄປຫາງົວ ໄປເຢາະຕະແກງ ຂ້ອຍຊິໄປຕັກນ້ຳກິນ ໄປເຢັດເດີ ໄປເຢັດເດີ ຂ້ອຍຊິໄປຕັກນ້ຳໃຊ້ ໄປເຢັດເດີໃຊ້ ດຳມື້ໜຶ່ງ ຮຽນພາສານຳເພິ່ນພີ່ນ້ອງເອີຍ ຮູ້ຫຼາຍຄຳຢູ່ໃດ໋ ກະເລີເດ້ຊະ ອີຫຍັງກະເລີ? ຂ້ອຍເຫັນໃນຄອມເມັນເຂົາເຈົ້າ ເຂດທີ່ນີ້ເຂົາຄອມເມັນກັນວ່າ ສູ້ໆກະເລີ ອີຫຍັງ ກະເລີຄືອີຫຍັງ? ກະເລີນັ້ນຍາວນັ້ນແຫຼະ ໝູ່ແລ້ວ ສູ້ໆເພື່ອນ ກະເລີນີ້ເພື່ອນ ຊັ້ນບໍ່? ປະເຈົ້າປະເລະ ບໍ່ຖືກ ແຕ່ເພິ່ນນະ ພໍ່ແມ່ພາເວົ້າແລ້ວກໍເວົ້າໄວເນາະ. ໂດຍ. ຕະລະເບີນປະ ບໍ່ມີເງິນ. ໂດຍ. ມີເງິນໄດ້ຈະວ່າໃດ? ມີເງິນກໍເບີນປະ. ເບີນປະ. ເບີນນີ້ຄືມີເນາະ ເບີນປະ ຕາເບີນນີ້ຄືນະ. ປາເຈີວກ້ວຍ ປາເຈີວຫຍັງເກາະ ເຂົາເຫັນ ຂ້ອຍໄດ້ຍິນເຂົາເວົ້າວ່າ ປາເຈີວ ເອົາເມືອກ່ອນ. ຮະ? ອາເຈີວກໍໄຫວນະ ເອົາເມືອກ່ອນເຂົາວ່າ. ອາເຈີວກ້ວຍເມືອກ່ອນ. ມາຮຽນພາສານຳເພິ່ນພີ່ນ້ອງເອີຍ. ເຂດແຖວນີ້ນະ ເພິ່ນໃຊ້ພາສາເພິ່ນເປັນຫຼັກ. ອາລິ ອາລິແກດ ອາລິປືດ ຫືດ ຫືດ ຫືດແປດ ຫືດກືດບໍ? ຫືດ. ຢາສູບ ຢາສູບ. ຫືດແກດ ຫືດປືດ ມີບໍ່? ບໍ່ ບໍ່ມີ. ບໍ່ມີ. ເຫັນວ່າຢາສູບຊອງນ້ອຍຊອງໃຫຍ່ ບໍ່ມີເນາະ. ຂ້ອຍຟັງເຂົາເວົ້າໄດ໋ ຂ້ອຍມາຢູ່ເຂດແຖວນີ້ ເຫັນເຂົາເວົ້າກັນຢ່າງມີຄວາມສຸກ ເວົ້າກັນຢ່າງຫຼຽນໄຫຼເລີຍ ພາສາທາງເພິ່ນກໍໄດ້. ຕໍ່ໄປນີ້ພາສາວ່າທາງເຈົ້ານີ້ ຂ້ອຍຄິດວ່າອີກ 20-30 ປີຂ້າງໜ້ານີ້ ຈະສູນພັນໄດ໋. ເພາະວ່າເພິ່ນຈະບໍ່ມີແບບ ບາງທີລູກເພິ່ນເກີດມາ ເພິ່ນກໍບໍ່ໄດ້ເວົ້າພາສາໃຫ້ລູກຟັງ ລູກກໍບໍ່ຮູ້ຕໍ່ໄປຕໍ່ໄປ. ອີກຢ່າງກໍເພິ່ນກໍບໍ່ໄດ້ຄ່ອຍອະນຸລັກພາສານີ້ໄວ້ເດ້. ເພິ່ນຢາກໃຫ້ມັນເປັນລະບົບດຽວກັນເບິດຫັ້ນເດ້ ຄືວ່າລາວກໍຄືລາວເບິດ ບັດນີ້ຮະ ຕໍ່ໄປອະນາຄົດຈະເປັນແບບຊັ້ນໄດ໋. ໂດຍ. ຄືບ້ານຂ້ອຍກໍມີໄດ໋ ບ້ານຂ້ອຍສຸດເຂດແດນຂອງລາວ ລາວເທິງ ບ້ານຂ້ອຍມີໝູ່ບ້ານດຽວນັ້ນແຫຼະ ແຕ່ຫັ້ນມີແຕ່ລາວອ້ອມເບິດ ເຂົາກໍຍັງເວົ້າ. ບັດນີ້ລູກເຕົ້າເຂົາເກີດມາ ເຂົາກໍບໍ່ຮູ້. ເລີ່ມຈະສູນພັນແລ້ວ ຄິດວ່າ. ເອົາ ອີ່ນ້ອງເອີຍ ອັນນີ້ກໍເປັນການຄຸຍເລື່ອງພາສາເພິ່ນເລັກໆນ້ອຍໆເນາະພີ່ນ້ອງ ກໍບໍ່ມີຫຍັງຫຼາຍເນາະ. ກໍຄືສຳລັບຄລິບນີ້ກໍນີ້ແຫຼະ ໄດ້ມາອັບເດດເຮືອນຊານທາງເອື້ອຍບຸນມີເນາະ. ກະທາງຊ່າງເພິ່ນຢຸດໄປ 2-3 ວັນເນາະພີ່ນ້ອງ ເນື່ອງຈາກວ່າແປ້ນບໍ່ທັນມາເນາະ. ມື້ນີ້ແປ້ນກໍມາແລ້ວ ເພິ່ນກໍຊິໄດ້ດຳເນີນການ ແລະ ອີກປະມານ 3-4 ວັນກໍໜ້າຈະສຳເລັດການແອ້ມແປ້ນ ຫຼືວ່າມຸງເນາະ. ເອົາລະ ເອື້ອຍບຸນມີ ສຳລັບຄລິບນີ້ຂ້ອຍຊິຂໍໂຕລ່ຳລາເລີຍເດີ. ໂດຍ. ມື້ໜ້າມື້ໃນຂ້ອຍຊິມາຢ້ຽມຢາມໃໝ່ດອກເນາະ. ໂດຍ. ປ້າພອນກໍຊິເມືອກ່ອນເນາະພີ່ນ້ອງ. ບັນຍາກາດຮ້ອນແຮງອີ່ຫຼີ ຮ້ອນອົບເອົ້າ ຝົນຊິຕົກອີກກິນ. ໂຕ ກອງພື້ນຊິດັງໄດ້ບໍ່ເດືອນໜຶ່ງເອື້ອຍ ຫຼືບໍ່ຮອດ? ໄດ້. ໄດ້ເນາະ. ສ່ວນຫຼາຍເພິ່ນຈະມັກເກັບພື້ນໄວ້ດັງຈັ່ງຊີ້ນະພີ່ນ້ອງ. ໂດຍ. ເອົາໄວ້ດັງຍາມຝົນ. ຖ້າເຮືອນປ້າພອນໄປໝູ່ບ້ານແຫ່ງໜຶ່ງ ເຕັມຕາລ່າງພື້ນແບບນີ້ລະ. ປາດ ເພິ່ນເອົາໄວ້ອັນນີ້ ຄືຊິແມ່ນເພິ່ນດຸ ຄົນຂະຫຍັນ ແລ້ວເພິ່ນເອົາໄວ້. ເຮືອນເພິ່ນບັກສູງ ເຕັມເອເລ. ໂດຍ. ເຕັມເອເລ. ພາສາປ້າພອນມີໄດ໋ ເອເລ ເຕັມເອເລ ເຕັມມາກໆ ຫຼືຈັ່ງໃດ? ຂະມຸຍ ຂະມຸຍ ອັນນີ້ກໍເຮັດບໍ່ໄດ້ ເຂົ້າໃຈບໍ່? ຂະມຸຍດັງໄຟກໍບໍ່ໄດ້ ແປວ່າເຈົ້າດັງໄຟບໍ່ຕິດຫັ້ນເດ້. ຂະມຸຍດັງໄຟກໍບໍ່ຕິດ. ເຈົ້າໄດ້ຍິນບໍ່ພາສາ? ຈັກເນາະ. ກໍເວົ້າຂະໜາດດັງໄຟຊິຍັງບໍ່ໄດ້ ຊິເຮັດອີ່ຫຍັງໄດ້? ຂະມຸຍດັງໄຟສ່ຳນີ້ກໍບໍ່ໄດ້ ຊິເຮັດອີ່ຫຍັງໄດ້? ບ້ານບ່າວພອນເຄີຍເວົ້າຂະມຸຍ. ຂະມຸຍ ຂະມຸຍດັງໄຟ ອັນນີ້ກໍເຮັດບໍ່ໄດ້ ດັງບໍ່ໄດ້ ຊິໄປເຮັດອີ່ຫຍັງໄດ້ ຫຼືວ່າຂະໜາດດັງໄຟສ່ຳນີ້ກໍບໍ່ໄດ້ ຊິໄປເຮັດອີ່ຫຍັງໄດ້ຫັ້ນເດ້ເນາະ. ໂດຍ. ເອົ້າ ພີ່ນ້ອງເອີຍ ເວົ້າໄປແຮງຍາວ. ເອົາ ຂໍຕົວໄປກ່ອນ ເອື້ອຍບຸນມີ ສະບາຍດີ ແລະ ສະຫວັດດີ ເອັຟຊີທາງຝັ່ງໄທ ໄປກ່ອນ. ໂດຍ. ໂອ້ ແດດປ່ຽງໆ ພີ່ນ້ອງເອີຍ ຕ້ອງຮ້ອນ ເຫື່ອແຕກເຫື່ອແຕນເນາະ. ໄປກ່ອນພີ່ນ້ອງເອີຍ.